ຕໍ່ມາແຕ່ພູເຂົາພຸ້ນບໍ່ນີ້ເນາະ ຈັກມາແຕ່ໃສພີ່ນ້ອງ. ຫຼານນ້ອຍເພິ່ນມາຕັກນ້ຳ ເພິ່ນຕາກເຂົ້າພີ່ນ້ອງ. ບໍ່ມີຜ້າບັດເດ້ ມີແຕ່ເອົາແບບນີ້ແຫຼະ ກະດົງພັດ ໃສ່ກະດົງພັດ. ພໍ່ເຖົ້າເພິ່ນກຳລັງເຫຼົາເນາະ ພໍ່ເຖົ້າເນາະ. ນ້ຳລິນຈາກພູເຂົາພີ່ນ້ອງ ໄຫຼຕະຫຼອດແລ້ງຕະຫຼອດຝົນເລີຍ. ອະເນາະ. ພາພີ່ນ້ອງເລາະຊົມໝູ່ບ້ານເພິ່ນກ່ອນ ຄົນບໍ່ ຕອນນີ້ບ່າວຈ່ອຍເດີນທາງເຂົ້າມາຮອດໝູ່ບ້ານດ້ານໃນແລ້ວພີ່ນ້ອງເນາະ. ນີ້ຄືບ້ານຄູນພີ່ນ້ອງ ບ້ານຄູນ. ບ່ອນນີ້ເພິ່ນຕຳເຂົ້າເດ້ພີ່ນ້ອງ. ໂອ້ ເສຍດາຍເດ້ ໝ່ອງເພິ່ນຕຳເຂົ້ານະ. ຖ້າເຮົາມາທັນຕອນເພິ່ນຕຳເຂົ້າ ຈະເຫັນບັນຍາກາດເພິ່ນຕຳເຂົ້ານີ້ ງາມພີ່ນ້ອງ ຮົ່ມກົກໄມ້ເປື່ອຍນີ້ເນາະ. ແຕ່ວ່າເຮົາມາຕອນນີ້ຮອບບ່າຍໂມງເນາະ ເພິ່ນຈະຕຳເຂົ້າຕອນເຊົ້າກັບຕອນແລງພີ່ນ້ອງ. ຕອນນີ້ເຮົາເຫັນແຕ່ຝູງງົວ ບັນຍາກາດໃນຊົນນະບົດພີ່ນ້ອງ. ດັ້ງເດີມເດ້ພີ່ນ້ອງ. ແກບໄປໃສ່ພຸ້ນຜັກບໍ່? ໂອ້ ບ່ອນນີ້ຈັກໂມງເຂົາຕຳເຂົ້ານີ້? ຢູ່ນີ້ເຂົາຕຳເຂົ້າຈັກໂມງຢູ່ນີ້? ໂອ້ ເຮົາມາບໍ່ທັນ. ຄັກເລີຍເອົາຝຸ່ນ ມັນໄດ້ຄັກ ເຮົາເອົາເມືອມື້ນັ້ນນະ ຝຸ່ນເກົ່າໆ ມື້ນີ້ເຫັນຄັກ ໃສ່ຜັກພີ່ນ້ອງ. ບໍ່ເຮົາກໍ ຢູ່ບ່ອນເພິ່ນຕຳເຂົ້າພີ່ນ້ອງ ຄັກເລີຍເພິ່ນຕຳເຂົ້ານີ້ ຄືຊິຫຼາຍຄົກຂະໜາດເນາະ ສາມຄົກ. ຕອນເຊົ້າເນາະ ເຂົາມັກຕຳເນາະ ເຊົ້າກັບແລງພີ່ນ້ອງ. ຢູ່ນີ້ຄົກໜຶ່ງຢູ່ນີ້ພີ່ນ້ອງ ບັນຍາກາດນີ້ ບ່ອນນີ້ເພິ່ນຕຳເຂົ້າ. ໂອ້ ເສຍດາຍເດ້ເນາະ ນ້ຳຫ້ວຍຫຼາຍເດ້ປີນີ້ພີ່ນ້ອງ. ບັນຍາກາດດີຂະໜາດ. ໂອ້ ຄັກເລີຍເນາະ ຕຶ້ມໆ ເລີຍເນາະ. ເພິ່ນໄດ້ແກບ ໄດ້ຂີ້ແກບແລ້ວກໍແບກເມືອແລ້ວພີ່ນ້ອງ ແບກເມືອເຮືອນແລ້ວ ເມືອໃສ່ຜັກພີ່ນ້ອງ. ໂອ້ ງາມເນາະ ບັນຍາກາດໝູ່ບ້ານນີ້ພີ່ນ້ອງ. ນີ້ນ້ຳລິນ. ນ້ຳອອກບໍ່? ນ້ຳລິນ ບໍ່ ຄັກເນາະ ໃສ່ຊ່ຳຊິອາບ. ຈາກ ອາບນ້ຳໜ້າຮ້ອນ. ໂອ້ຍ ໜູປານີ້ ພາພີ່ນ້ອງເລາະຊົມໝູ່ບ້ານເພິ່ນກ່ອນ. ຄົນບໍ່ຫຼາຍກະຢ່າເນາະພີ່ນ້ອງ ແຕ່ວ່າເຮົາ ເບິ່ງບ້ານເຮືອນເພິ່ນ ພາພີ່ນ້ອງເລາະຊົມບ້ານເພິ່ນ. ນີ້ມີສວນຜັກ ຜັກຂູຫຼັງເຮືອນ. ເອົາຮອດຍາມລະດູການເດ້ ຍາມໜາວເຂົາເຈົ້າປູກ. ນີ້ນ້ຳຫ້ວຍເພິ່ນ ໂອ້ ແລ້ວແຕ່ໃດ. ທີມງານເຮົາວ່າໄປທາງນີ້ນະ ເພິ່ນບໍ່ແລ້ວ. ໂອ້ ຄັກເນາະ ນ້ຳຫ້ວຍເນາະ ເພິ່ນກັ້ນເຮັດຝາຍນ້ອຍໆໄວ້. ສວນຜັກ ສວນຜັກຍາມໜາວພີ່ນ້ອງ. ງົວເຮົາເຮືອນກໍເປັນເນາະ. ປາດໂທ້ ພີ່ນ້ອງ ບັນຍາກາດທາງນີ້ຄັກເລີຍພີ່ນ້ອງເອີຍ. ພີ່ນ້ອງ ບັນຍາກາດໃນໝູ່ບ້ານຊົນນະບົດລາວພີ່ນ້ອງ. ໂຕຄັກເລີຍເນາະ ງາມແທ້ນີ້ພີ່ນ້ອງ. ມີນ້ຳຫ້ວຍໄຫຼພ້ອມ ມີໜອງນ້ຳອີກ. ໂອ້ ເປັດນີ້ ເປັດອີ່ຫຼຽງນີ້ ເປັດອີ່ຫຼຽງ ສາຍພັນອີ່ຫຼຽງ ມາຈາກປະເທດຈີນພຸ້ນໃດ໋ ເປັດນີ້ ມາຮອດເມືອງລາວຍ້ອນເນາະ ເປັດໄຂ່. ເນື້ອເປັດນີ້ກໍສາມາດໄປກິນໄດ້ ເນື້ອເປັດເປັນ. ໂອ້ ຄັກເນາະ ໝູ່ບ້ານນີ້ເນາະ ພີ່ນ້ອງ ຄັກເລີຍ ແບບຊົນນະບົດຄັກເລີຍເນາະ ພີ່ນ້ອງເນາະ. ຢູ່ແຖວພູແຖວຜາ ບັນຍາກາດດີເນາະ. ສ່ວນໜອງປານີ້ເນາະ ເພິ່ນບໍ່ໄດ້ຊື້ປາມາປ່ອຍເນາະ. ພີ່ນ້ອງ ບໍ່ມີແຕ່ໄຟຟ້າແຫຼະພີ່ນ້ອງ ໃຊ້ໂຊລາເຊວເອົາເນາະ. ບໍ່ເທົ່າໃດຫຼັງຄາເຮືອນເດ້ພີ່ນ້ອງເອີຍ. ງາມ ງາມໝູ່ບ້ານນີ້. ຖ້າມີພາບປະກອບຊາວບ້ານເພິ່ນເຮັດກິດຈະກຳນີ້ ໂອ້ ແຮງງາມເນາະ. ແຕ່ວ່າຕ້ອງເປັນຍາມແລງພີ່ນ້ອງເອີຍ ກັບຍາມເຊົ້າ ເຂົາໄປກົນມັນໄປ ເຮົາມາບໍ່ຖືກໂມງ. ນີ້ແຫຼະການເດີນທາງຂອງເຮົາ ກໍຖ້າເຮົາມາຖືກຊ່ວງຖືກເວລາ ກໍຈະໄດ້ຄລິບງາມໆໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນ. ໂອ້ ຕົ້ນນີ້ ຕົ້ນມະຂາມນີ້ຊິແມ່ນຫຼາຍຮ້ອຍປີຂະໜາດເນາະ. ເຫຼືອແຕ່ຮາກມັນເນາະ. ຮາກມັນຈົນພົ້ນລະ. ພີ່ນ້ອງເຮົາໝູນໄປທາງດ້ານນີ້ກະ ແພນໄປທາງນີ້ກະ ພາເລາະ ແຕ່ວ່າບໍ່ມີຄົນໃຫ້ເຮົາໄດ້ສຳພາດ ໃຫ້ເຮົາໄດ້ໄຖ່ຖາມ. ມີແຕ່ໝານີ້ແຫຼະ ໝາເຫົ່າແຫຼະ ງອງແງງງອງແງງ. ພໍ່ເຖົ້າເພິ່ນເຮັດຫຍັງເດ້ ພໍ່ເຖົ້າເພິ່ນ. ສະບາຍດີພໍ່ເຖົ້າ ບັນຊວນ ບັນຊວນ ເຮັດຫຍັງນໍ? ສັບຜັກ ອ້ອມເຮືອນເນາະ. ຈີ່ຫຍັງ? ຈີ່ໜັງ. ໂອ້ ໜັງງົວໜັງຄວາຍ? ໜັງງົວ. ໄດ້ກິນຊີ້ນງົວອີກເນາະ. ງົວຫວຽດນາມມາຂາຍ ຂາຍແຕ່ໜັງ. ໂອ້ ເຂົາມາຂາຍໃຫ້ ເຂົາມາຂາຍໃຫ້ເນາະ. ຊີ້ນຊື້ບໍ່ໄດ້. ໂດຍ ໂດຍ ໂດຍ. ມັນແພງໂພດ. ຊີ້ນຊື້ບໍ່ໄດ້ ຊື້ໄດ້ແຕ່ໜັງເນາະ. ຢູ່ກັນຈັກຄົນພໍ່ເຖົ້າເຮືອນ? ສອງຄົນ. ສອງຄົນ. ສອງພໍ່ເຖົ້າ. ໂອ້ ບໍ່ໄດ້ລູກບໍ່? ບໍ່ມີລູກ. ໂອ້ຍເນາະ. ເຖົ້າແລ້ວ ເຮັດເຮືອນເຮັດບໍ່ແລ້ວ. ແລ້ວ ແລ້ວ ບໍ່ໄດ້ລູກບໍ່ໄດ້ເຕົ້າແລ້ວ ກໍຢູ່ກັນສອງເຖົ້າເອົາເນາະ. ຮັກແພງກັນເອົາ. ໂດຍ ໂດຍ ໂດຍ. ຫຼານນ້ອຍເພິ່ນໄປຕັກນ້ຳ. ນຳຫຼານນ້ອຍເພິ່ນໄປຕັກນ້ຳກ່ອນພີ່ນ້ອງ. ຍ່າງໄວເນາະ ຫຼານນ້ອຍເນາະ. ໂອ້ ນ້ຳລິນແຕ່ພູ ຕໍ່ມາແຕ່ພູເຂົາພຸ້ນບໍ່ນີ້ເນາະ. ຈັກມາແຕ່ໃສພີ່ນ້ອງ. ຫຼານນ້ອຍເພິ່ນມາຕັກນ້ຳ ເພິ່ນນ້ຳກິນ. ດອກງວຍບໍ່ເໝາະ? ງວຍບໍ່ດອກນີ້? ແບບຕໍ່ມາແຕ່ພູເຂົາພຸ້ນນະ. ປະ ລາວກໍຈົນປຽກພຸ້ນເນາະ ຕົກນ້ຳເລີຍ. ຕົກນ້ຳກິນ ມາຫານ້ຳກິນ. ນີ້ແຫຼະພີ່ນ້ອງ ຊາວບ້ານໃນຊົນນະບົດ. ຈັກນ້ຳມາໃສເລີຍເນາະ. ໄຫຼແຮງໄຫຼຄ່ອຍເດ້ ເປັນບົດເປັນບາດ. ຫັ້ນເດ້ ບັດມາເຕັມບັດບໍ່. ແລ້ວກໍນ້ອງນ້ອຍໄປຕັກນ້ຳ. ຕັກນ້ຳ ກໍໃສເນາະ. ນ້ຳລອດພື້ນ ນ້ຳລອດພື້ນ. ນ້ຳລອດ ເທິງໆກໍໝູ່ບ້ານພຸ້ນເນາະ. ເທິງໆເປັນໝູ່ບ້ານ ແຕ່ນ້ຳລິນມາແຕ່ພູເຂົາພຸ້ນລະ. ກະຕຸກນີ້ເພິ່ນເອົາມານີ້ ຫ້າກະຕຸກ ກະຕຸກເພິ່ນກະຈິ๋ວເລີຍເນາະ. ເດ ທາງເທິງກໍເປັນບ້ານ ເປັນອັນນັ້ນເຂົາພີ່ນ້ອງ ເປັນໝູ່ບ້ານເຂົາເຈົ້າ. ຊິຕັກມາກິນແລ້ວນີ້ນະ. ຖືວ່າສະດວກສະບາຍໄປເນາະ. ລາວຫິ້ວເອົາໄດ໋ເນາະ ລາວບໍ່ໄດ້ຫາບໄປເນາະ. ລາວຊິເອົາເມືອໄດ້ລະບາດນີ້ ໄມ້ຄານລາວກໍບໍ່ມີ. ເອົາເມືອເທື່ອລະໜ້ອຍບໍ່? ໄປຫິ້ວຊ່ອຍລາວ ທີມງານເຮົາ. ເຄື່ອນໄຫວເໝາະ ເຄື່ອນໄຫວ ເຄື່ອນໄຫວນີ້ ເອົາມາຖືຊ່ອຍ ໄປ. ມາພີ້ ໂຕໃຫຍ່ ເອົາຖືຊ່ອຍມາ ມາເໝາະນີ້. ທີມງານເຮົາ ໄປ ຊ່ອຍກັນໄປ. ກະຕຸກເພິ່ນກະ ເພິ່ນບໍ່ໄດ້ລ້າງເລີຍເດ້ເນາະ ຄັນປົກກະຕິເຫັນເພິ່ນລ້າງເດ້. ມັນມີສາຍບໍ່ເນາະ? ໂອ້ ນີ້ພີ່ນ້ອງນີ້ ແຍກເນາະ ຕໍ່ມາແຕ່ພູເຂົາ. ໄປ ທີມງານເຮົານຳເພິ່ນໄປ. ນຳມາສົ່ງເຮືອນລາວເລີຍ. ຍ່າງເຮືອນລາວນີ້ກະ ບໍ່ທຳມະດາເນາະ. ບໍ່ທຳມະດາເດີ. ເອົາ ຢູ່ແຕ່ນອນພູພີ້. ໄປ ທີມງານເຮົາມາສົ່ງນ້ອງເພິ່ນ. ໂອ້ ມີຫົວຂະໄດເລີນນີ້ເດ້ ບໍ່ເຈີ. ພຸ້ນ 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 ເບິ່ງເດີ ວັນນີ້ເພິ່ນໄປແນວໃດນີ້? ເພິ່ນຄືໄປໄດ້. ອຶບ ອຶບ ນີ້ ຫອບເລີຍເນາະ ທີມງານເຮົາ. ໂອ້ ເຮືອນເພິ່ນເນາະ. ອ້າວ ປິດນີ້ ເອົາມາເພິ່ນກ່ອນບັດນີ້. ນີ້ໃຫ້ລາວລົງມາເອົາຢູ່ລຸ່ມຂະໜົມ. ລາວມາ ລາວມາ ແສງອີດແກ້ວເນາະ. ດອນ ແສງອີດແກ້ວໝູ່. ມາດິ ຫອບ ມາ ລົງມາ. ເພາະວ່າເຮືອນເພິ່ນຢູ່ໂນນພູພີ້. ແສງເໝາະ ແສງອີດແກ້ວຈັ່ງໃດ. ມຸດກີ້ ມຸດກີ້ ມຸດກີ້. ຊິແມ່ນນ້ອງເພິ່ນເນາະ. ແຊມບໍ່ກີ້ ແຊມໄມ້ບໍ່? ເອີ ລະມອນ. ເອົາ ແມ່ນນ້ອງນ້ອຍ. ມີນ້ອງເທິງບໍ່? ມີນ້ອງບໍ່? ແຊມບໍ່ກີ້ ຍ່ຽມກີ້ ແຊມບໍ່? ລະມອນ ຫຼານ. ໂອ້ ເພິ່ນເອົາຫຼານ. ໄປ ໄປຂຶ້ນໄປເບິ່ງນ້ອງ. ໂອ້ ເອົານ້ອງແດ່ ແລ້ວກະໄປຕັກນ້ຳແດ່ເນາະ. ໄປ. ເພິ່ນຕາກເຂົ້າພີ່ນ້ອງ. ບໍ່ມີຜ້າບັດເດ້ ມີແຕ່ເອົາແບບນີ້ແຫຼະ. ກະດົງພັດ ໃສ່ກະດົງພັດ ລຽນສະບລະແບບນີ້ເດີພີ່ນ້ອງ. ງາມເນາະ ກໍເປັນສິ່ງທີ່ແປກໃໝ່ສຳລັບເຮົາບໍ່ເຄີຍເຫັນ. ບັນຊວນ ເອົາລູກບໍ່? ກ້ອນບໍ່? ບັນກ້ອນບໍ່ ບັນເຈົ້າ? ເອີ ເອົາລູກເທິງເຮືອນພຸ້ນພີ່ນ້ອງ. ຫຼັງຈາກທີ່ວ່າຕັກນ້ຳແລ້ວກະເອົາໝໍ້ ເອົາຖ້ວຍມາລ້າງ. ຊ່ວຍວຽກພໍ່ແມ່ພີ່ນ້ອງ ສ່ຳນີ້ນະ. ຫຼານນ້ອຍເຜົ່າ ຊົນເຜົ່າພີ່ນ້ອງ ເຜົ່າຕຣີ ເຜົ່າບຣູ. ສ່ຳນີ້ແມ່ນເອົາຫຼານເອົານ້ອງ ຕັກນ້ຳຕຳເຂົ້າ. ພໍ່ແມ່ໄປໃສລະ? ພໍ່ແມ່ເຈົ້າໄປໃສ? ໄປແທ້. ໄປຮັບຈ້າງ. ພໍ່ແມ່ໄປຮັບຈ້າງ. ໂອ້ຍ ລ້າງຖ້ວຍລ້າງໝໍ້ຈົນປຽກໝົດເນາະ. ຈັ່ງແມ່ນດຸ ຊື່ເຈົ້າແນວໃດລະ? ຊື່ເຈົ້າແນວໃດ? ເມາະທີ. ຮະ? ເມາະທີ. ເມາະທີ. ນາງທີ. ຊື່ທີ. ໂຕນີ້ມາຕັກນ້ຳອີກ ໂຕນີ້ກໍ ໂອ້ ຈົນປຽກເບິດ ລາວຕັກ ລາວ ນ້ຳດຳເລີຍ. ນີ້ຜູ້ນີ້ມາຕັກນ້ຳອີກພີ່ນ້ອງ. ສອງຄົນມາຕັກນຳກັນ. ຕອນແລງໆ ແຮງຊິເຫັນເພິ່ນມາຕັກຫຼາຍພີ່ນ້ອງ. ນ້ຳນີ້ເຂົາຕໍ່ມາຈາກພູເຂົາພີ່ນ້ອງ. ນີ້ລາວມາລ້າງຖ້ວຍນ້ອງໆ ດຽວນີ້ນ້ອງສາວເພິ່ນມາຕັກນ້ຳອີກ. ນ້ອງລ້າງຖ້ວຍນີ້ກໍບໍ່ທຳມະດາ. ປຽກໝົດແລ້ວ ກໍຊິອາບນ້ຳເລີຍເດ້ນີ້. ຕັກນ້ຳ ເພິ່ນຕັກນ້ຳ ເພິ່ນຫາຍນ້ຳ. ເພິ່ນລ້າງຖ້ວຍກໍບໍ່ໄດ້ໃສ່ສະໄລເລີຍ ເພິ່ນລ້າງນ້ຳສົດໆເລີຍ. ຕອນນີ້ຊ່ອຍພໍ່ແມ່ໄດ້ໝົດແລ້ວເນາະ. ຜູ້ໜຶ່ງຫາຍ ຜູ້ໜຶ່ງລ້າງ ຜູ້ໜຶ່ງຫາຍນ້ຳກິນ ຜູ້ໜຶ່ງລ້າງຖ້ວຍ. ນີ້ພໍ່ເຖົ້າເພິ່ນກຳລັງເຫຼົາເນາະ ພໍ່ເຖົ້າເນາະ. ສັບໄມ້ນີ້ຊິແອ້ມຝາເຮືອນເນາະ. ເອີ ແອ້ມຝາເຮືອນ. ໄມ້ຫຍັງນີ້ເຂົາເອີ້ນພໍ່ເຖົ້າ? ໄມ້ພາງ. ໄມ້ພາງບໍ່ນີ້? ໄມ້ພາງວ່າໄມ້ເຫ້ຍ? ໄມ້ເຫ້ຍກໍໄດ້ ໄມ້ພາງກໍໄດ້. ເອົາໄວ້ ບໍ່ໄດ້ຕາກໃຫ້ມັນຫ້າວໆບໍ່? ແລ້ວອັນນີ້ໄປຕາກຕໍ່ບໍ່? ເອີ ຕາກຕໍ່. ບໍ່ໃຫ້ມອດເຈາະເດ້. ນີ້ແຫຼະ ຢູ່ ເຈາະແລ້ວຍາມນີ້ ແນວນັ້ນບໍ່? ເປັນຍາມບໍ່? ຍາມນີ້ ຍາມໜາວນີ້ມັນບໍ່ເຈາະ ຍາມລົມນີ້. ບັດເຮົາໄປແອ້ມເຮືອນນີ້ ບັດຮອດຍາມຮ້ອນມັນກໍມາເຈາະຄືນ. ບໍ່ ຫຼືວ່າເຮັດຍາມນີ້ແລ້ວບໍ່ເຈາະເລີຍ? ບໍ່ເຈາະເລີຍ. ໂອ້ ຄັນສົມມຸດເຮົາເຮັດຍາມຮ້ອນນີ້ມັນເຈາະ? ເຈາະ. ອໍ ແນວນັ້ນເນາະ. ເຈາະ ຍາມໃດກໍເຈາະເລີຍບັດນີ້. ເອົາ ແນວນັ້ນອີກເນາະ. ທີມງານເຮົາກໍຢາຍຂະໜົມນຳທາງພ້ອມນະພີ່ນ້ອງເອີຍ ຢາຍໃຫ້ຜູ້ນັ້ນ ຢາຍໃຫ້ຜູ້ນີ້ ໃຫ້ລູກຫຼານໄດ້ກິນນຳ. ເອົາມາໜຶ່ງກະເປົາ ແຕ່ວ່າບໍ່ພໍແລ້ວ ໝົດແລ້ວ ຢາຍຕາມທາງ. ຕອນນັ້ນກຳລັງຕຳເຂົ້າ. ບໍ່ມີໂຮງສີເນາະ ບໍ່ມີໄຟຟ້າເນາະ. ເອີ ຕຳເອົາ. ສີບໍ່ມີໄຟຟ້າເອີຍ ກໍເລີຍຕຳເອົາ. ຕຳຕະຫຼອດ ຄູ່ມື້ແລ້ວເນາະ. ຄູ່ມື້ ເອີ. ຕຳຕອນເຊົ້າກິນຕອນແລງ ຕຳຕອນແລງກິນຕອນເຊົ້າເນາະ. ເອີ. ນີ້ພີ່ນ້ອງ ບ່ອນເພິ່ນຕຳເຂົ້າ ຖືວ່າໝ່ອງນີ້ນີ້ສີ່ຄົກພີ່ນ້ອງ ບ່ອນຕຳເຂົ້າ. ຕອນເຊົ້ານີ້ເຕັມໝົດແລ້ວຄົນຕຳນີ້ເນາະ. ເອີ. ຕອນເຊົ້າຕອນແລງ ບ່ອນຕຳເຂົ້າເລີຍແຫຼະພີ່ນ້ອງ. ບ້ານທີ່ບໍ່ມີໄຟຟ້າພີ່ນ້ອງ ບໍ່ມີໄຟຟ້າ ແລ້ວກໍຢ່າຖາມຫາໂຮງສີເນາະ. ເອີ. ເພາະສະນັ້ນ ໄຟຟ້າຢູ່ໝົດພຸ້ນນະ. ແຖວນີ້ບໍ່ມີໄຟຟ້າ. ກໍເພິ່ນຕຳເຕັມຄົກແລ້ວ ໄປຄົກໜຶ່ງເຕັມກະພະ. ໂອ້ ນີ້ແລ້ວເລີຍເນາະ ນີ້ເນາະ ນີ້ຕຳຫຼາຍເນາະ. ເອີ. ຄັນບໍ່ຕຳກໍບໍ່ມີເຂົ້າກິນອີກ. ເອີ ທີ່ເອີຍ ຕອນອາຈາເອີຍ ມາຕໍ່ແນວນັ້ນ. ໂອ້ ເພິ່ນຕຳເປັນເຂົ້າພຸ້ນ. ເປັນວິຖີຊົນນະບົດພີ່ນ້ອງເອີຍ ພີ່ນ້ອງຊາວລາວ ພີ່ນ້ອງຊົນເຜົ່າເຮົາຍັງລຳບາກຫຼາຍ ແລ້ວກໍຍັງໃຊ້ຊີວິດແບບດັ້ງເດີມຫຼາຍພີ່ນ້ອງ. ຍາກ. ເນາະ. ຕ ປັດຫ້ຳໃຫ້ໄກ່ກິນເລີຍ. ໄກ່ເຂົາກໍຕຸ້ຍທີ່ດີງາມຢູ່ເດ້. ຕຳແລ້ວກໍຜັດພີ່ນ້ອງ. ຜັດແລ້ວບໍ່ມາແລ້ວບັດນີ້. ຍັງຫຼາຍຂັ້ນຕອນຢູ່ ບໍ່ແລ້ວງ່າຍດອກ. ເຂົ້າເພິ່ນມິດແບບນີ້ເນາະ ເປັນຕາແຊບເນາະ. ຄືເຂົ້າແນວໃດເປັນຕາແຊບເດ້ ເຂົ້າເພິ່ນເດ້. ມາເລ ເຂົ້າມາເລ ພັນເຂົ້າມາເລ ມາເລນ ມາເລນ ມາເລນແມ່ນບໍ່? ເອີ ນະ ຖືກເສີຍ ສີແດງ ເອົາໄດ້ບໍ່? ບໍ່ແຫຼະ ແດງໆ ມື້ນີ້ສ່ວນຫຼາຍຈະແມ່ນເຂົ້າ ພັນເຂົ້າມາເລນມັນຈະແດງໆ. ນ້ຳລິນຈາກພູເຂົາພີ່ນ້ອງ ໄຫຼຕະຫຼອດແລ້ງຕະຫຼອດຝົນເລີຍ. ສະດວກສະບາຍອີກແບບໜຶ່ງເດ້ ນ້ອງໆ ເພິ່ນກະ ນີ້ບ່ອນອາບນ້ຳເລີຍພີ່ນ້ອງ ອາບນ້ຳຊັກຜ້າຢູ່ນີ້ເລີຍເນາະ ລາວກະສະບາຍ ຄັກເນາະ. ນ້ຳກໍໃສເຢັນດີອີກພີ່ນ້ອງ. ຄັນມີສາລາມຸງນີ້ແຮງຄັກ ແຮງສະດວກເລີຍນ້ອງເພິ່ນນະ ຫຼືວ່າຊາວບ້ານເພິ່ນເນາະ. ມາຊັກຜ້ານ້ອງນ້ອຍເພິ່ນ ຊັກຜ້າແລະອາບນ້ຳຢູ່ນີ້ແຫຼະພີ່ນ້ອງເພິ່ນນະ. ຊັກຜ້າ ອາບກໍຢູ່ນີ້ບໍ່ລະ? ອາບຢູ່ນີ້ບໍ່? ອາບກະ ເພິ່ນຊິເຂົ້າໃຈພາສາລາວບໍ່ເນາະ? ເມາະ ອາບກໍຢູ່ນີ້ບໍ່? ເປີຍດອກ ຕາງນີ້ບໍ່? ຕາງໃນບໍ່? ມີເປີຍບໍ່? ເອີ ຄັກເນາະ. ນ້ອງເພິ່ນນີ້ຊິອັນຢ້ານໆ ເດ້ ຕາມເບິ່ງນີ້ຊິ ອໍ ຊັກເຄື່ອງແລ້ວແລ້ວ ບໍ່ແມ່ນລາວຢ້ານ. ລ້າງໜ້າຢູ່ພີ່ນ້ອງ. ຊັກເສື້ອຜ້າແລ້ວກໍລ້າງໜ້າລ້າງຕາພ້ອມເນາະ. ນ້ຳລິນຈາກພູເຂົານີ້ ເຂົາເຈົ້າຕໍ່ມາແຕ່ນ້ຳຕົກພູເຂົາພີ່ນ້ອງ. ໂຄງການລັດເພິ່ນແຫຼະຊ່ວຍເຫຼືອເນາະ ໂຄງການນ້ຳລິນເນາະ ໂຄງການແບບນ້ຳລິນໄຫຼຕະຫຼອດເລີຍພີ່ນ້ອງ ປິດບໍ່ໄດ້ເລີຍ. ໂອເຄເນາະພີ່ນ້ອງເນາະ ຊິເວົ້າຫົວໜ້ອຍໜຶ່ງເນາະພີ່ນ້ອງເນາະ. ພໍດີບ່າວຈ່ອຍລືມກົດບັນທຶກມື້ກີ້ນີ້ ຈັບກ້ອງຈົນປວດແຂນໝົດ ລືມກົດບັນທຶກເນາະ. ກໍຄືເລື່ອງລາວເດີນທາງເຂົ້າສູ່ບ້ານຄູນ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ໝູ່ບ້ານຊົນນະບົດ ບໍ່ມີໄຟຟ້າເນາະ ບໍ່ມີສັນຍານອິນເຕີເນັດ ແລ້ວກໍບໍ່ມີສັນຍານໂທນະ ແຖວນີ້ພີ່ນ້ອງ. ນີ້ ເຮົາຊິໃຫ້ເບິ່ງແຜນກລ້ອງ ນີ້ບັນຍາກາດຕອນຖ່າຍຄລິບກໍຈະຢູ່ບ່ອນນີ້ແຫຼະພີ່ນ້ອງ. ຄັນເຮົາທັນເພິ່ນຕຳເຂົ້າແຮງຊິງາມບ່ອນນີ້ເນາະພີ່ນ້ອງ. ແຕ່ກໍຖືວ່າບໍ່ທັນມື້ນີ້ ແຕ່ທັນແຕ່ແຖວນັ້ນເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມ ກົດສັບກະດິ່ງໄວ້ ຈະໄດ້ບໍ່ພາດຄລິບໃໝ່ໆຂອງພວກເຮົາພີ່ນ້ອງເນາະ. ເຮົາຊິໄປບ້ານໃດ ເດີນທາງໄປທາງໃດ ກໍຝາກກົດໄລ ກົດແຊ ກົດຕິດຕາມໄວ້ເດີພີ່ນ້ອງເດີ. ສຳລັບ EP ນີ້ຂໍຈົບໄວ້ສ່ຳນີ້ກ່ອນເນາະ. ຕິດຕາມ EP ໜ້າເດີ. ສຳລັບ EP ນີ້ສະບາຍດີ ບາຍບາຍ.